ທາງຫຼັງບໍ່ຟ້ອນເຄື່ອນອີກ ຟ້ອນຢືນບ່ອນເກົ່າ ຟ້ອນຢືນບ່ອນເກົ່າ ບໍ່ເຄື່ອນມາ ຟ້ອນຢືນບ່ອນເກົ່າໂດຍບໍ່ຕ້ອງຍ່າງ. ເອົາ ຖ່າຍແລ້ວອອກເດີ ກ້ອງນະ ມັນບັງກ້ອງເດີ. ບອກກັບເດີ ເພິ່ນນີ້ຄືທ່ານນາຍພົນນ້ຳເລ ມາຈາກຢູໂຣບ ກຸ່ມເນໂຕ ມັນມີ 14 ປະເທດ ເພິ່ນຮັບຜິດຊອບຫົວໜ້າເສນາທິການ ອັນເຖົ້າຂ້າງເພິ່ນນັ້ນກໍແມ່ນພໍ່ເມຍເພິ່ນເປັນນາຍພົນຄືກັນ ອັນນີ້ກໍລູກເພິ່ນ ເດືອນ ອັນນີ້ນະ ຂາວ ກະເອື້ອຍຂອງປະທານພັກ ເພື່ອນມິດເພື່ອນສະຫາຍ ມາຈາກຕ່າງດ້າວກໍດີ ໂດຍສະເພາະກະທ່ານນາຍພົນອັງເດຣ ສະຕັສ ເພິ່ນມາຈາກປະເທດແບນຢຽມ ປະເທດແບນຢຽມກໍຢູ່ທະວີບເອີຣົບ ຢູໂຣບພຸ້ນແຫຼະ. ເພິ່ນມາຢ້ຽມຢາມໃຫ້ກຽດສະໜັບສະໜູນອັນຂະບວນຂອງພວກເຮົາ ພັກຂອງພວກເຮົານີ້ ຢ່າງສຸດອົກສຸດໃຈ. ເຖິງຈະຢູ່ທະວີບໜຶ່ງກໍຕາມ ແຕ່ເພິ່ນກໍຕັດສິນໃຈເດີນມາຮ່ວມງານສະຫຼອງອັນປະຕິວັດຂອງພວກເຮົານີ້. ອັນນີ້ເຮົາຂໍຊົມເຊີຍ ແລ້ວກໍກຸ່ມອັນເນໂຕນີ້. ຂ້າພະເຈົ້າຂໍອະທິບາຍພວກທ່ານນະ ເນໂຕແປວ່າພິສັງ ເນໂຕນີ້ພາສາອາເມລິກັນແປວ່າ North Atlantic Treaty Organization ແປວ່າສົນທິສັນຍາຮ່ວມກຸ່ມພວກຢູໂຣບນີ້ ສຳລັບເຂົາຕ້ານຄອມມິວນິດສະໄໝແຕ່ກ່ອນ. ແຕ່ກ່ອນໂຊວຽດມັນໃສ່ Pact de Varsovie Warsaw Pact ແປວ່າຕ້ານພວກກັນໂລກເສລີ. ເພາະສະນັ້ນເພິ່ນນີ້ເປັນຫົວໜ້າເສນາທິການ ມັນມີ 14 ປະເທດເດ້. ເພາະສະນັ້ນແມ່ນແຕ່ກຸ່ມເພິ່ນ ກຸ່ມເນໂຕນີ້ໄກຈາກພວກເຮົາໄປກໍຕາມ ຖືວ່າໃນປັດຈຸບັນນີ້ໜ່ວຍໂລກມະນຸດນີ້ມັນໜ້ອຍກວ່າ ຍ້ອນວ່າຄວາມຈະເລີນທາງດ້ານເຕັກໂນໂລຊີ ທາງດ້ານວິທະຍາສາດນີ້ແຫຼະ ມາຮອດພວກເຮົານີ້ກໍບໍ່ໄດ້ໄວ. ຖ້າຈະວ່າແຕ່ນີ້ໄປຫາເມືອງຝຣັ່ງ ຫາເນໂຕນັ້ນ ມັນກໍຜິດກັນ 9 ຊົ່ວໂມງ ໄປເມືອງລາວກໍ 9 ຊົ່ວໂມງຈາກຄາລິຟໍເນຍນີ້. ເພາະສະນັ້ນເພິ່ນມາ ທ່ານນາຍພົນອັງເດຣ ແລ້ວກໍພໍ່ເມຍເພິ່ນກໍເປັນນາຍພົນຄືກັນແຫຼະ ມາດາມເພິ່ນ ແລ້ວກໍລູກສາວຂອງເພິ່ນເອງ ມາຮ່ວມງານສະຫຼອງພວກເຮົານີ້. ແລະເພິ່ນນີ້ກໍໄດ້ຕັ້ງອົກຕັ້ງໃຈວ່າຈະສະໜັບສະໜູນພວກເຮົານີ້ຢ່າງສຸດອົກສຸດໃຈ ພ້ອມດ້ວຍຄະນະທີ່ມີ ໃນເມື່ອເຂົ້າມາຮ່ວມແລ້ວ ເພິ່ນກໍຊິມີຄວາມເວົ້າ ຂອບອົກຂອບໃຈ ເວົ້າອະທິບາຍໃຫ້ພວກເຮົາຟັງໜ້ອຍໜຶ່ງ. ອັນນີ້ແຫຼະ ເຖິງແມ່ນວ່າພວກເຮົານີ້ຕົກມາຢູ່ໃນປະເທດທີສາມ ພວກເຮົາກໍບໍ່ໄດ້ຖືກໂດດດ່ຽວ. ຈະຕົກຢູ່ຫົນໃດແຫ່ງໃດໃນໂລກມະນຸດນີ້ ບໍ່ມີແຕ່ເຈົ້ານະ ບອກ ມະຫາຈັກກະວານນີ້ ພວກເຮົາກໍຕ້ອງພະຍາຍາມທຸກວິທີທາງ ເພື່ອທຳຄວາມເຂົ້າໃຈກັບປະຊາຊົນທີ່ຢູ່ໃນໂລກນັ້ນ ໂດຍສະເພາະໃນໂລກຂອງເຮົາ ເຮົາຕົກມາອາເມລິກາກໍມີຫຼາຍປະເທດເດ້ ອົບພະຍົບມາຢູ່ໃນອາເມລິກາ ຮູ້ຈັກກັບເຂົາ ແລະ ໂດຍສະເພາະອີກ ສະຫະລັດອາເມລິກາເປັນປະເທດມະຫາອຳນາດ ປະເທດຍິ່ງໃຫຍ່. ເຂົ້າບໍ່ໃນໃຈ ສຽງເຂົ້າບໍ່? ເຂົ້າ. ລັດຖະບານ ແລະ ປະຊາຊົນອາເມລິກັນຢ່າງສຸດໃຈ ທີ່ໄດ້ໃຫ້ການຕ້ອນຮັບ ຮັບເອົາພວກອົບພະຍົບພວກເຮົານີ້ ເອົາອົບພະຍົບລາວ ພວກອິນໂດຈີນ ຫຼື ໃນໂລກນີ້ແຫຼະ ມາຕົກຮອດນີ້ກະມາຫາຢູ່ຫາກິນຕາມຄວາມຕ້ອງການຂອງໃຜມັນນັ້ນແຫຼະ. ອັນນີ້ກ່ອນອື່ນ ຂ້າພະເຈົ້າຂໍຂອບອົກຂອບໃຈນຳພວກພໍ່ແມ່ພີ່ນ້ອງທັງຫຼາຍ ໂດຍສະເພາະໃນພັກອັນເປັນກາງດາວລ້ານຊ້າງນີ້ແຫຼະ ເພື່ອນມິດທຸກຄົນຊາດເຮົານີ້ ເຖິງແມ່ນວ່າບໍ່ໄດ້ຢູ່ໃນຂະບວນການຂອງເຮົາກໍຕາມ ແຕ່ພວກທ່ານມີຈິດໃຈສັດທາ ມີຈິດໃຈຢາກຮ່ວມ ຢາກເຫັນ ຢາກພົບປະສ້າງສັນກັບພວກເຮົານີ້ ພວກເຮົາກໍຂໍຂອບອົກຂອບໃຈຫຼາຍໆ ແລະ ພວກເຮົານີ້ຕຽມພ້ອມສະເໝີ ເພື່ອຈະຮ່ວມໄມ້ຮ່ວມມືກັບ ບໍ່ວ່າກຸ່ມໃດກໍຕາມແຫຼະ ຄືພວກທ່ານເຂົ້າໃຈຫັ້ນແຫຼະ ເຈດຕະນາຂອງຂະບວນການຂອງພວກເຮົານີ້ ຂອງພັກເປັນກາງດາວລ້ານຊ້າງອັນນີ້ ແຕ່ເຮົາຕ້ອງການໃຫ້ພໍ່ແມ່ພີ່ນ້ອງປະຊາຊົນດາວລ້ານຊ້າງທຸກຊົນຊາດຊົນເຜົ່ານີ້ ມີຄວາມອິດສະຫຼະພາບ ມີຄວາມເປັນເອກະລາດ ມັກສິດທິເສລີພາບປະຊາທິປະໄຕ ມັກສິດທິມະນຸດ ມັກຄວາມດີ ແລະ ບໍ່ມັກແນວມັນຮ້າຍ ການທຸບຕີ ເຫັງບີບບີສີໄຟ ສໍ້ລາດຫຼວງ ກິນບ້ານກິນເມືອງຫັ້ນ ພວກເຮົາບໍ່ມັກນະ. ພວກເຮົາຕັດສິນໃຈປະຕິບັດກໍເພື່ອຄວາມໝັ້ນຄົງຂອງແກ່ນ ເພື່ອໃຫ້ລາວເຮົານີ້ມີຄວາມເປັນອິດສະຫຼະ. ອິດສະຫຼະແປວ່າບໍ່ເປັນທີ່ຄອຍໃຜ ຢາກໄປໃສໄດ້ຕາມໃຈ ຢາກເຮັດຫຍັງໄດ້ຕາມໃຈ ແຕ່ກໍຢູ່ມີຂອບເຂດນັ້ນແຫຼະ ແຕ່ບໍ່ໃຫ້ເດືອດຮ້ອນຜູ້ອື່ນ. ຄວາມວ່າສິດທິເສລີພາບເຮັດຫຍັງໄດ້ຕາມໃຈ ແຕ່ບໍ່ໃຫ້ເດືອດຮ້ອນຜູ້ອື່ນເດ້. ຖ້າພວກມາດາເມຈິກໄປເຮັດແນວທາງບໍ່ດີ ອັນນັ້ນແນວທາງບໍ່ຊອບທຳ ພວກເຮົາຕ້ອງເຮັດ. ເພາະສະນັ້ນມື້ນີ້ກໍເປັນມື້ສັນວັນດີທີ່ສຸດແຫຼະ ເຮົາມາສະຫຼອງວັນຄົບຮອບ 36 ປີ ຂອງການປ່ຽນແປງສະພາບການດ້ານສັງຄົມທຸກສິ່ງຢ່າງ ໂດຍສະເພາະການປົກຄອງໃນປະເທດຂອງເຮົາ. 1960 ວັນທີ 9 ເດືອນ 8 ຂ້າພະເຈົ້າເວລານັ້ນກໍພຽງແຕ່ເປັນຮ້ອຍເອກນີ້ ແລະ ທະຫານກໍກອງພັນຮາບອາກາດທີ 2 ໝົດທັງມວນກໍ 800 ປາຍຄົນ ຕັດສິນໃຈຍຶດລັດຖະບານ ໂຄ່ນລົ້ມລັດຖະບານ. ເປັນຫຍັງຈັ່ງເຮັດຈັ່ງຊັ້ນ? ຈັ່ງວ່າຂ້າພະເຈົ້າຈະເວົ້າໃຫ້ຟັງ ເວົ້າຍາວໆ ອັນນີ້ມັນກໍເວົ້ານ້ອຍໆ ເພື່ອຫອມປາກຫອມຄໍ. ເພາະສະນັ້ນແລ້ວ ຕໍ່ໄປໃນເມື່ອເຮົາເຂົ້າໄປໃນຫ້ອງແລ້ວ ຂ້າພະເຈົ້າຈະອະທິບາຍຍາວພໍໜ້ອຍໜຶ່ງ. ແຕ່ມື້ນີ້ກ່ອນເປີດປ້າຍນີ້ ເຮົາຂໍສະແດງຄວາມຂອບອົກຂອບໃຈນຳເພື່ອນຮ່ວມຊາດ ເພື່ອນມິດສະຫາຍ ໂດຍສະເພາະກັບທຸກພໍ່ແມ່ພີ່ນ້ອງປະຊາຊົນ ຍິງຊາຍນ້ອຍໃຫຍ່ ຜູ້ສາວ ຜູ້ແສບຜູ້ສາວ ນັກຂະໜາດນາດຕະສິນຂອງພວກເຮົານີ້ ຂອບອົກຂອບໃຈນຳໝົດທຸກຄົນທີ່ໄດ້ຕັດສິນໃຈມາຮ່ວມງານໃນມື້ນີ້ ເພາະວ່າພວກທ່ານກໍມີໂຊກ ເຮົາກໍມີໂຊກທີ່ສຸດ. ແລະ ວານນີ້ເຮົາກໍໄດ້ໄປຮັບເອົາພະພຸດທະຮູບ ພະນາກ ນາກເກົ້າຫົວ ຊຶ່ງເຮົາກໍບໍ່ເຄີຍເຫັນຈັກເທື່ອ ຈົນເຖົ້າປານນີ້ຍັງບໍ່ເຄີຍເຫັນ. ອັນນີ້ນາກນີ້ສຳຄັນ ພະຍານາກນີ້ຕິດຕາມເຮົາມາ ແລະ ມີທ່ານທອງຈັນນີ້ມາແຕ່ເມືອງຝຣັ່ງ ເພິ່ນຊິອະທິບາຍສະເໝີກ່ຽວກັບທ້າວປັດຊະຍາຢູ່ປະເທດເຢຍລະມັນ 10 ປີປາກບໍ່ໄດ້ ຮອດ 11 ປີໄປປາກໄດ້ໂລດ ຮູ້ຈັກໝົດເບດໝົດມົນຄາຖາ ແລະ ເພິ່ນຂຶ້ນຮອດບູຊາພະພຸດທະເຈົ້າຢູ່ຊັ້ນຟ້າດາວດິງ ກໍເຫັນແຕ່ໝໍເຕ້ຍໆ ຫົວລ້ານໆ ນີ້ໄປບູຊາພະພຸດທະຮູບ ເປັນຕາເງິນດີອັນນີ້ນະ ບໍ່ມີໃຜຂຶ້ນໄດ້ ກໍມີແຕ່ ກໍເປັນຕາເງິນດີ. ທ່ານທອງຈັນເພິ່ນຈະມາອະທິບາຍໃຫ້ພວກທ່ານເປັນໂຕຈິງ ແຕ່ກ່ອນຂ້າພະເຈົ້າກໍອະທິບາຍໃຫ້ພວກທ່ານ ຂ້າພະເຈົ້າກໍບໍ່ເຫັນເດ້ ໄດ້ຮັບຂ່າວເຂົາເຕີນມາຈາກຢູໂຣບພຸ້ນ. ເພາະສະນັ້ນໃນໂອກາດມື້ນີ້ ຂ້າພະເຈົ້າໄດ້ຮຽກຮ້ອງເຊີນມາໝົດສິ່ງສັກສິດອົງສິດໃນທຸກໆມະຫາຈັກກະວານ ຮວມທັງພໍ່ແມ່ພີ່ນ້ອງປະຊາຊົນ ຊາວລ້ານຊ້າງ ຊົນຊາດຊົນເຜົ່ານີ້ ແມ້ແຕ່ວ່າພວກທ່ານໄດ້ລ່ວງລັບດັບຊີວິດໄປແລ້ວກໍດີ ແຕ່ຍັງມີດວງວິນຍານຂອງພວກທ່ານຍັງໝູນວຽນຢູ່ໃນວັດຕະສົງສານນີ້ ຂ້າພະເຈົ້າຂໍຮຽກຮ້ອງເຊີນມາຮ່ວມມືກັນ ເພື່ອວ່າສາມາດສະໜັບສະໜູນຂະບວນການພັກຂອງພວກເຮົາໃຫ້ໄດ້ຮັບໄຊຊະນະໄວທີ່ສຸດທີ່ຈະໄວໄດ້. ແລ້ວ ຫຼັງຈາກພວກເຮົາເຮັດບຸນນີ້ແລ້ວ ຫຼັງຈາກພວກເຮົາເຂົ້າໄປໃນຫ້ອງແລ້ວ ມື້ນີ້ຈະມີການຟ້ອນ ໂດຍສະເພາະຟ້ອນນາດຕະສິນຂອງພວກເຮົານີ້ແຫຼະ ໃຫ້ພວກທ່ານຊົມ ໃຫ້ພວກທ່ານເບິ່ງ. ນາດຕະສິນນີ້ແປວ່າເຮົາໄດ້ສ້າງມານີ້ 2 ປີປາຍແລ້ວ ເກືອບຈະຮອດ 3 ປີແລ້ວ ແປວ່າສີໄມ້ລາຍມືການຟ້ອນນີ້ກໍ ແນວພວກທ່ານບໍ່ເຄີຍເຫັນ ຂ້າພະເຈົ້າກໍຈົນງຶດຫັ້ນແຫຼະ. ເບິ່ງເຄື່ອງນຸ່ງເຂົາກໍງາມທີ່ສຸດໃດ໋ນີ້ໃດ໋. ຖ້າຈະເວົ້າເລື່ອງເຄື່ອງນຸ່ງນີ້ ບໍ່ມີຊາດໃດໃນໂລກນີ້ຄືຂອງລາວນີ້ງາມທີ່ສຸດ ແມ່ນບໍ່? ຢູ່ເມືອງບາດານ ຂ້າພະເຈົ້າໄດ້ລົງໄປກໍເຫັນແຕ່ຄົນນຸ່ງສິ້ນແບບນີ້ເດ້ ສຳຄັນເດ້. ອັນນີ້ຂ້າພະເຈົ້າລົງແບບໃດ ຂ້າພະເຈົ້າຈະບໍ່ອະທິບາຍ ເພາະວ່າເປັນແນວລຶກລັບ ແຕ່ທຸກຄົນກໍເຮັດຍາກ ອັນເລື່ອງອັນເມືອງບາດານ ໄດ້ຍິນຊື່ຊື່ໆ ແຕ່ກໍລົງຍາກ ບໍ່ແມ່ນຄືນາຍບຸນສວງລຳໃດ໋ ຈົ່ມຄາຖາວິລຸນລະຫາ ແລ້ວແຜ່ນດິນແຕກຍາກເປັນປ່ອງລົງໄປ ອັນນັ້ນເວົ້າແນວເລື່ອງເຊື່ອ ອັນນັ້ນເວົ້າຜິດຕົວ ອັນນັ້ນບໍ່ແມ່ນຄວາມຈິງ. ເມືອງບາດານ ເມືອງພື້ນດິນນີ້ແຫຼະ ຕ້ອງໄປນຳຍານ ໄປຄວາມຝັນ ຄວາມຄິດເຮົານີ້ ເປັນໂຕລົງໄປປະຂ້າມໄປເທິງນີ້ ອັນນັ້ນ ຈັ່ງລົງຮອດເມືອງບາດານ. ກໍຈັ່ງວ່າຈະອະທິບາຍໃຫ້ພວກທ່ານເນາະ. ມື້ນີ້ກໍແປວ່າມື້ສັນວັນດີແຫຼະ ທຸກສິ່ງທຸກຢ່າງ ສິ່ງສັກສິດໄດ້ມາຈາກບ້ານມາຮ່ວມງານນຳພວກເຮົານີ້ແຫຼະ ມາອວຍໄຊອວຍພອນ ມາສະໜັບສະໜູນງານຂອງພວກເຮົາໃຫ້ໄປຕະຫຼອດ ແລ້ວກໍໃຫ້ມີຄວາມປອດໄພທາງກາຍ ວ່າຊິໄດ້ ບໍ່ໃຫ້ເຈັບໃຫ້ເປັນ ບໍ່ໃຫ້ທຸກໃຫ້ຍາກ ບໍ່ໃຫ້ອຸກໃຫ້ອຳ ບໍ່ໃຫ້ຂັດສົນຈົນປັນຍາ. ເພາະສະນັ້ນ ຂ້າພະເຈົ້າໃນນາມສ່ວນຕົວ ໃນນາມປະທານພັກ ແລະ ໃນນາມປະຊາຊົນລາວຜູ້ໜຶ່ງນີ້ ຂໍອວຍໄຊອວຍພອນ ຂໍວິງວອນໃຫ້ສິ່ງສັກສິດໃນທຸກມະຫາຈັກກະວານນີ້ ມາຊ່ວຍປົກປັກຮັກສາໃຫ້ທຸກທ່ານທີ່ມາຮ່ວມນີ້ ໂດຍສະເພາະມາແຕ່ໄກ ທ່ານນາຍພົນດົນຕີ ແລະ ພວກຄະນະຈາກເມືອງໄທ ທ່ານທອງ ທ່ານທອງຈັນ ແລະ ຕ່າງລັດຕ່າງໆອີກ. ຂ້າພະເຈົ້າຂໍຂອບໃຈ ຊຶ່ງພວກທ່ານໄດ້ເດີນມານີ້ກໍເສຍເວລາ ເສຍເງິນເສຍຄຳ ອັນນີ້ກໍແປວ່າຄວາມຕັດສິນໃຈຂອງພວກທ່ານ ຄວາມເຂົ້າໃຈຂອງພວກທ່ານ ຄືເຫັນໃຈພວກທ່ານເຕັມທີ່ ອັນນີ້ແມ່ນສະແດງຄວາມຈິງໃຈຂອງພວກທ່ານ ວ່າພວກທ່ານນີ້ມັກແທ້ ພວກເຮົານີ້ມັກແທ້ ແນວທາງເປັນກາງ ແນວທາງອັນຖືກຕ້ອງນີ້ ຕາມຄຳສັ່ງສອນຂອງພະສຳມາສຳພຸດທະເຈົ້ານີ້ ແມ່ນດີທີ່ສຸດແຫຼະ. ເຖິງແມ່ນວ່າການຕໍ່ສູ້ຈະຍືດຍາວນານປານໃດກໍຢ່າ ແຕ່ວ່າໄຊຊະນະນີ້ແມ່ນພັນລ້ານເປີເຊັນ ເຮົາຈະຕ້ອງໄຊຊະນະ. ເຫັນດີສະໜັບສະໜູນພວກເຮົາປັດຈຸບັນນີ້ ເຕະຝຸ່ນຢູ່ໃນເມືອງສະຫະລັດ ໃນປະເທດສະຫະລັດອາເມລິກາເດ້ ໝົດທຸງດາວລ້ານຊ້າງເຮົານີ້ ກໍໄດ້ສະຫຼອງຢູ່ໃນນະຄອນນິວຢອກ ວັນທີ 19 ເດືອນ 5 ເດືອນເມ ອັນນັ້ນປີນີ້ຢ່າງຂະໜາດໃຫຍ່ ແລະ ມີ 18 ປະເທດເນາະ. ເປັນຫຍັງເຂົາຈຶ່ງສະໜັບສະໜູນທຸງເຮົາ? ເພາະທຸງອັນນີ້ບໍ່ແມ່ນທຳມະດາ ເທວະດາຟ້າແຜ່ນດິນ ພວກເມືອງບາດານກໍນຳໄປໃຊ້ໝົດປັດຈຸບັນນີ້. ເພາະສະນັ້ນ ຂ້າພະເຈົ້າຂໍຂອບອົກຂອບໃຈ ຂໍອວຍພອນໃຫ້ພວກທ່ານນັ້ນມີຄວາມສຸກສະຫວັດດີ ໂຊກລາບທຸກສິ່ງທຸກຢ່າງ. ສາທຸ. ບັດນີ້ເຖິງເລີກງາມຍາມດີ ຍາມພິທີອະມຸດຕະໂສກ ອາບໂລກໂລກາ ປະທານຈະໄດ້ຕັດລູກໂປ່ງຂຶ້ນ. ຕັດລູກໂປ່ງຂຶ້ນເມືອສູ່ທ້ອງຟ້າອາວະກາດຕາວະຕິງສາຂຶ້ນ ເພື່ອໄຊຊະນະຂອງພັກລາວລ້ານຊ້າງໃນວາລະພິທີມື້ນີ້. ຂໍເຊີນຕົບມືເປັນກຽດ. ໄຊໂຍ ໄຊຊະນະຈົ່ງເປັນຂອງໄທລາວທຸກໆທ່ານ. ໄຊໂຍ. ລຳດັບຕໍ່ໄປກໍຈະແມ່ນການວາງພວງມາລາໄວ້ອາໄລແກ່ນັກຮົບຜູ້ລັກອາຫານຂອງພັກລາວເປັນການ ຊາວລ້ານຊ້າງໃນມື້ນີ້. ຂໍເຊີນທ່ານປະທານ. ດັ່ງນັ້ນ ທາງໃດຂໍນິມົນພະອາຈານຫ້າອົງ ໄປສິດນ້ຳມົນຢູ່ໜ້າປະຕູຂ້ານ້ອຍ.